ພະທາດຫຼວງວຽງຈັນ ເປັນປູຊະນີຍະສະຖານບູຮານອັນດັບໜຶ່ງຂອງຊາດລາວ, ເປັນສັນຍະລັກຂອງປະເທດລາວມາແຕ່ເຫິງນານ, ທີ່ບັນຈຸພະບໍລົມມະສາລີລິກະທາດ ແລະ ຄຳສັ່ງສອນຂອງພະອະລະຫັນຕາສຳມາສຳພຸດທະເຈົ້າ, ເຊິ່ງໃນເມື່ອຄັ້ງ ພ.ສ. 236 ພະເຈົ້າອະໂສກມະຫາລາດ ຜູ້ຄອງຊົມພູທະວີບ ໄດ້ແຕ່ງໃຫ້ພະອະລະຫັນຫ້າອົງ ນຳເອົາສາລີລິກະທາດ ຫຼື ຝຸ່ນອັດຖິຂອງພະພຸດທະເຈົ້າ ໃສ່ອູບມາຝັງໄວ້ທີ່ພູເຂົາຫຼວງ ຫຼື ພະທາດຫຼວງໃນປັດຈຸບັນນີ້, ແລ້ວປັກຫຼັກໝາຍເສົາອະໂສກສີ່ຫຼ່ຽມ ສູງປະມານ 2 ແມັດໝາຍໄວ້. ເຊິ່ງປັດຈຸບັນຫຼັກເສົາອະໂສກໜຶ່ງເສົາ ຕັ້ງຢູ່ຖານທີສອງຂອງພະທາດຫຼວງ ເໜືອພະທາດສີທຳມະຫາຍໂສກ ເພື່ອຢັ້ງຢືນວ່າ ພຸດທະສາສະໜາໄດ້ແຜ່ມາເຖິງດິນແດນແຫ່ງນີ້ແລ້ວ ແລະ ທຳນາຍວ່າຈະມີຄວາມຮຸ່ງເຮືອງໃນອະນາຄົດ. ຕໍ່ມາໃນ ຄ.ສ. 1566 ສະໄໝຂອງພະເຈົ້າໄຊຍະເສດຖາທິລາດ ໄດ້ນຳພາປະຊາຊົນລາວສ້າງພະທາດຫຼວງຂຶ້ນ ໂດຍສ້າງກວມເອົາທາດເກົ່າທີ່ມີຢູ່ແລ້ວ, ເຊິ່ງແມ່ນພະຍາຈັນທະບູລີປະສິດທິສັກ ແລະ ພະອະລະຫັນຕາເຈົ້າທັງຫ້າໄດ້ສ້າງໄວ້ກ່ອນແລ້ວ. ການກໍ່ສ້າງໃນສະໄໝນັ້ນ, ບັນດານາຍຊ່າງລ້ວນແຕ່ເປັນຊ່າງທີ່ຮຽນຈາກວັດ ຫຼື ຊ່າງຈາກພະລາຊະວັງ ທີ່ມີບົດຮຽນໃນການສ້າງຫໍໂຮງ. ສ່ວນວັດສະດຸກໍແມ່ນດິນຈີ່ມາຈາກເຕົາເຜົາຢູ່ບ້ານທາດຫຼວງ, ສ່ວນປູນອາດເຜົາຢູ່ຜາແຫ່ງໃດໜຶ່ງແລ້ວຖືກສົ່ງມາ. ສຳລັບຊາຍ ແນ່ນອນແມ່ນເອົາມາຈາກແມ່ນ້ຳຂອງ ຫຼື ດອນຈັນ. ໄມ້ໄຜ່ ໄມ້ຈິງ ແມ່ນມີບໍ່ອຶດອ້ອມສະຖານທີ່ກໍ່ສ້າງ. ສ່ວນປະທາຍກໍແມ່ນຊາຍປະສົມປູນຂາວ, ໜັງຄວາຍ ແລະ ຢາງໄມ້, ເຊິ່ງສະໄໝນັ້ນຮຽກວ່າປະທາຍຂາວ. ສ່ວນປະທາຍເພັດແມ່ນມີການປະສົມຢາງໄມ້ອື່ນໃສ່ຕື່ມອີກ ແລະ ແປ້ງເຂົ້າໜຽວເພື່ອໂບກ, ເຊິ່ງເຮັດໃຫ້ທົນທານຕໍ່ສະພາບດິນຟ້າອາກາດ, ແດດ ແລະ ຝົນ. ນອກຈາກອົງພະທາດໃຫຍ່ແລ້ວ, ເພິ່ນຍັງໄດ້ສ້າງທາດບາລະມີຈຳນວນ 30 ລູກອ້ອມຮອບໄວ້ ແລະ ໄດ້ສ້າງພະທາດສີທຳມະຫາຍໂສກ ຕັ້ງໄວ້ເທິງຖານທີສອງຂອງອົງພະທາດໃຫຍ່ອີກດ້ວຍ. ການສ້າງພະທາດຫຼວງນີ້, ພະເຈົ້າໄຊຍະເສດຖາທິລາດ ຖືເອົາຕາມຄະຕິມະຫາກາລະກະທຳ, ຄືການລວມເອົາອົງແຫ່ງທຳອັນຍິ່ງໃຫຍ່ຂອງພະສຳມາສຳພຸດທະເຈົ້າທັງຫຼາຍ ຫຼື ຮຽກເອີ້ນຢ່າງໜຶ່ງວ່າ ໂພທິສັດຕະທຳ, ໝາຍເຖິງທຳຂອງພະໂພທິສັດ ຜູ້ບຳເພັນບາລະມີເພື່ອໂພທິຍານ. ພະພຸດທະເຈົ້າທຸກໆພະອົງ ເມື່ອປາດຖະໜາຈະຕັດສະຮູ້ ຈະຕ້ອງບຳເພັນບາລະມີທັງ 10 ປະການໃຫ້ເຕັມບໍລິບູນ ຄື ການໃຫ້ທານ, ການຮັກສາສິນ, ການອອກບວດ, ບຳເພັນປັນຍາ ແລະ ວິລິຍະ ຫຼື ຄວາມພຽນ, ຂັນຕິ ຄືຄວາມອົດທົນ, ສັດຈະ ຄືຄວາມຈິງ ແລະ ອະທິສະຖານະ ແມ່ນຄວາມຕັ້ງໃຈ, ເມດຕາ ຄືຄວາມປາດຖະໜາດີ ແລະ ອຸເບກຂາ ຄືການປ່ອຍວາງ. ສຳລັບຊື່ຂອງພະທາດຫຼວງ, ພະເຈົ້າໄຊຍະເສດຖາທິລາດໄດ້ຖືເອົາຕາມແບບພະທາດເກັດແກ້ວລັດຕະນະມະນີ ທີ່ເຊື່ອວ່າມີຢູ່ບົນສະຫວັນຊັ້ນຟ້າ, ແລ້ວມາຕັ້ງຊື່ໃຫ້ພະທາດຫຼວງວ່າ ພະທາດໂລກາຈຸລະມະນີມະຫາລັດຕະນະເຈດີ, ເຊິ່ງແປວ່າ ພະທາດເກັດແກ້ວອັນຍອດຍິ່ງໃນໂລກ. ແຕ່ຄົນທັງຫຼາຍເຫັນວ່າເປັນພະທາດໃຫຍ່, ຈຶ່ງນິຍົມເອີ້ນງ່າຍໆວ່າທາດຫຼວງ, ເພາະເປັນທາດໃຫຍ່ ແລະ ເປັນຊັບສົມບັດອັນລ້ຳຄ່າຂອງສ່ວນລວມ. ປັດຈຸບັນພະທາດຫຼວງວຽງຈັນ ຫາກໍສຳເລັດການປະຕິສັງຂອນຄັ້ງທີສີ່ ເຊິ່ງມີຄວາມສະຫງ່າງົດງາມຍິ່ງຂຶ້ນ, ໂດຍໄດ້ໂອບຄຳໃສ່ຍອດພະທາດຫຼວງຈຳນວນ 9 ກິໂລ 9 ບາດ 9 ສະຫຼຶງ ແລະ 9 ຫຸນ. ພ້ອມນີ້ຍັງໂອບຄຳໃສ່ຍອດທາດບາລະມີອົງລະ 9 ບາດ ຈຳນວນ 30 ທາດ, ໄດ້ຫຼໍ່ພະພຸດທະຮູບຄຳນ້ຳໜັກ 9 ກວ່າກິໂລ ເພື່ອປະດິດສະຖານໄວ້ທີ່ຫໍໄວ້ທິດຕາເວັນອອກຂອງພະທາດຫຼວງ. ພະທາດຫຼວງວຽງຈັນໃນວັນນີ້ ແລະ ວັນຕໍ່ໄປໃນພາຍພາກໜ້າ ຈະປຽບເໝືອນສັນຍະລັກຂອງຊາດລາວຕະຫຼອດໄປ ທີ່ຈະຮຸ່ງເຮືອງສະຫວ່າງໄສວ ບົນທ້ອງຟ້າສີຄາມອັນສົດໃສ ໃນຈິດໃຈຂອງຄົນລາວຕະຫຼອດໄປ.